ຄົນຫວຽດ ຄົນຫວຽດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະແຕ່ງຊຸດໃໝ່ເນາະ ງາມໆ ກໍຄືມື້ນີ້ເນາະ ເຮົາກໍຈະໄປເປັນເພື່ອນເຈົ້າສາວນັ້ນເອງ ກໍຄືສາວແໝ່ມເນາະ ໝູ່ສະໜິດຂອງນຸ່ນ ກໍຄືເພິ່ນແຕ່ງງານເນາະ. ໃນມື້ນີ້ກໍຄືເປັນງານດອງຂອງເພິ່ນ ແລ້ວກໍມື້ນີ້ນຸ່ນກໍຕື່ນເຊົ້າໆມາ ກໍຄືກຽມໄປຊ່ວຍວຽກຊ່ວຍງານແລ້ວເປັນທີ່ຮຽບຮ້ອຍ ກໍມາແຕ່ງໜ້າແຕ່ງຕາເນາະ. ກໍຄືເຮົາເລີ່ມວຽກຕັ້ງແຕ່ມື້ວານແລ້ວ ແຕ່ວ່າມື້ນີ້ກໍຊິພາພີ່ນ້ອງເນາະໄປເບິ່ງບັນຍາກາດໃນການສູ່ຂໍສາວລາວແຕ່ງງານເນາະ. ໃນມື້ນີ້ກໍຄືນຸ່ນແຕ່ງໜ້າແລ້ວກ່ອນໝູ່ ຮອງຈາກເຈົ້າສາວກໍຄືມີໝູ່ນຸ່ນເນາະ ຫຼາຍຄົນທີ່ເຂົາເຈົ້າກໍຍັງກຳລັງແຕ່ງໜ້າຍັງບໍ່ແລ້ວເທື່ອ ກໍຄືນຸ່ນມາກ່ອນໝູ່ເລີຍ. ໃນມື້ນີ້ກໍຄືຕື່ນເຕັ້ນໝູ່ເອົາຜົວປະເນາະ. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດ ເພາະວ່າກະມີໝູ່ຄູ່ຂອງນຸ່ນ ກໍຄືເຂົາເຈົ້າກຳລັງແຕ່ງໜ້າກຳລັງຊິແລ້ວເນາະ ແລ້ວກະຢູ່ຊັ້ນໜຶ່ງເນາະ ແຕ່ວ່າເຂົາເຈົ້າຢູ່ຊັ້ນສອງນີ້ ປະມານນີ້ເນາະ. ດຽວໃຫ້ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ກໍຄືແບບຈະເປັນໝູ່ ແລ້ວກໍເປັນນ້າເປັນອາເນາະ ເຂົາເຈົ້າກຳລັງແຕ່ງໜ້າຍັງບໍ່ແລ້ວເທື່ອ. ກ້ອຍ ໃຫ້ດູຊຸດວັນນີ້ຊິ ໂອ້ໂຫ ເຕັມ 10 ໄມ່ຫັກເລີຍນະ ສວຍມາກ. ນີ້ ອັນນີ້ກໍຄືເປັນໝູ່ເຈົ້າສາວເນາະ ແຕ່ລະຄົນຄືຈະໃສ່ຊຸດສີຟ້າ ຄືຂອງນຸ່ນນີ້ແຫຼະ ນຸ່ນກໍໃສ່ຊຸດສີຟ້າເນາະ. ດຽວຊິພາພີ່ນ້ອງຂຶ້ນເມືອເບິ່ງອັນເຈົ້າສາວເນາະ ຢູ່ຊັ້ນສອງນີ້ ຈະປະມານນີ້. ອັນນີ້ເຮືອນເຈົ້າສາວເນາະ ເຮືອນເຈົ້າສາວຈ້າ. ໂອ້ໂຫ ດຽວເຂົ້າມາຊັ້ນສອງແລ້ວ ອັນນີ້ເຂົ້າມາຊັ້ນສອງແລ້ວເນາະ ກໍປະມານນີ້. ອັນນີ້ກໍຈະເປັນພໍ່ແມ່ພີ່ນ້ອງຂອງເຮົາເນາະ ແລ້ວກໍພໍ່ແມ່ພີ່ນ້ອງຝ່າຍຍິງຝ່າຍຊາຍເນາະ ປະມານນີ້ເນາະ. ເຈົ້າກໍຈະມີການທຳບຸນສູ່ຂວັນເນາະ ປະມານນີ້. ນີ້ ອັນນີ້ເຈົ້າບ່າວເຈົ້າສາວເນາະ ກໍຄືເປັນໝູ່ຂອງນຸ່ນເນາະ ສາວແໝ່ມແຕ່ງງານແລ້ວ ນີ້. ນີ້ ອັນນີ້ກໍຄືເປັນທີມສີຟ້າເນາະ ໝູ່ນຸ່ນ ຜູ້ໃດທີ່ແບບວ່າເປັນໝູ່ເຈົ້າສາວ ຫຼື ຍາດພີ່ນ້ອງ ເຂົາເຈົ້າກໍຈະໃສ່ຊຸດສີຟ້າປະມານນີ້ເນາະ. ຄົນຫຼາຍເນາະ ຢູ່ຊັ້ນສອງປະມານນີ້. ອັນນີ້ເປັນບັນຍາກາດຄ່າວໆເນາະ ໃນຍາມເຊົ້າເນາະ. ຕອນເຊົ້າກໍຈະມີການແຫ່ເຂີຍ ແຕ່ວ່ານຸ່ນມາແຫ່ເຂີຍບໍ່ທັນເນາະ. ແລ້ວກໍນີ້ ສາວກອກສາວແກ້ວເນາະ ຫຼານນຸ່ນ ເຂົາເຈົ້າພ້ອມແລ້ວ ມາເສີບນ້ຳກ້ອນເນາະ. ພ້ອມຫຼືຍັງຈະເສີບນ້ຳກ້ອນວັນນີ້? ພ້ອມແລ້ວຫວາ? ຄ່າຈ້າງເທົ່າໃດ? 50. 50 ພັນຕໍ່ມື້. 50 ພັນຕໍ່ມື້ບໍ່? ແມ່ນ. ເສີບນ້ຳກ້ອນມື້ນີ້ ນ້ອງແກ້ວ ແລ້ວກໍນີ້ ແນະນຳຊື່ ນາງສາຍໃຈ. ເອົາ ສາຍໃຈເນາະ. ມື້ນີ້ມາຈ້າງເສີບນ້ຳກ້ອນໄດ້ເທົ່າໃດ? 50. ໄດ້ 50 ພັນເນາະ. ເຈົ້າສາວນີ້ໃຈຮ້າຍກາຍ ຈ້າງຄູ່ລະ 50 ພັນ ພີ່ນ້ອງ. ນີ້ເນາະ ແກ້ງໝູ່ເຈົ້າສາວ ແມ່ນແຕ່ຄົນເລີດ ມື້ນີ້ໂສດເບິດ ໃຫ້ ແມ່ນແຕ່ຄົນ ໂອ້ຍ ອັນນີ້ແຈັກສັນຫວັງສາມ ນີ້ ໝູ່ແຕ່ລະຄົນແມ່ນແຕ່ຄົນງາມເນາະ. ໂອ້ ທອງນີ້ເຕັມເລີຍນະ ຄົນລາວເຮົາເນາະ ມາງານດອງຕ້ອງຈັດເຕັມເນາະ ໃສ່ແບບທອງນະ. ອັນນີ້ແມ່ນໝູ່ເຈົ້າສາວເນາະ ນີ້ ເຈົ້າສາວແຕ່ລະຄົນຄືເລີດ. ນີ້ ຕອນນີ້ຄືເຮົາ ອັນນີ້ແມ່ນຫ້ອງນອນເນາະ ຫ້ອງນອນເຈົ້າສາວເຈົ້າບ່າວ. ໂອ້ໂຫ ເງິນເຍອະມາກ ເງິນລາວ ແລ້ວກໍເງິນຢວນເນາະ ເງິນລາວເງິນຢວນ. ນີ້ແມ່ເຈົ້າບ່າວເນາະ. ອັນວ່າຢ່າງກັນ ລາວໄປກິນເຫຼົ້າເລື້ອຍໆ. ນີ້ ຄົນສວຍໆເນາະ ເອົາມານັ່ງຖ້າຢູ່ໃນຫ້ອງເນາະ ເພາະວ່າຢູ່ນອກກໍຈະມີການມັດແຂນຍັງບໍ່ແລ້ວເທື່ອ ແຕ່ວ່າຄົນຄ່ອນຂ້າງຫຼາຍເລີຍ ແຂກຄົນມາຄ່ອນຂ້າງຫຼາຍເນາະ ກໍຄຶກຄື້ນເນາະ. ນີ້ເນາະພີ່ນ້ອງ ຕອນນີ້ກໍຄືເຮົາມັດແຂນມັດຫຍັງແລ້ວເປັນທີ່ຮຽບຮ້ອຍເນາະ ແລ້ວກະນຸ່ນກັບໝູ່ນຸ່ນເນາະ ກໍຄືໝູ່ເຈົ້າສາວ ນີ້ກຳລັງຊິພາກັນໄປຢູ່ງານເນາະ ແລ້ວກະເພິ່ນກໍຈັດອີກສະຖານທີ່ໜຶ່ງເນາະ ເພາະວ່າຢູ່ເຮືອນມັນຈະບໍ່ມີເດີ່ນເນາະ ມັນຈະບໍ່ມີເດີ່ນບ່ອນຈັດສະຖານທີ່ຫັ້ນນະ ຈັດງານເນາະ ເພິ່ນຈັດອີກບ່ອນໜຶ່ງ. ດຽວຊິພາພີ່ນ້ອງໄປເບິ່ງເນາະ ພາຍໃນງານ. ແລ້ວກະມື້ນີ້ກໍຄືໝູ່ເຈົ້າສາວບໍ່ມີແຕ່ສອງ ສາມ ສີ່ຄົນທີ່ພີ່ນ້ອງເຫັນເນາະ ເພາະວ່າຕອນທີ່ເຂົາເຈົ້າມັດແຂນກໍຄືໝູ່ເຈົ້າສາວແຕ່ງໜ້າຍັງບໍ່ແລ້ວເນາະ ແລ້ວຕອນນີ້ຄືເຂົາເຈົ້າແຕ່ງໜ້າແລ້ວເປັນທີ່ຮຽບຮ້ອຍ ກໍຈະພາກັນຖ່າຍຮູບເປັນທີ່ລະນຶກຢູ່ໜ້າງານ ແລ້ວກໍຊິພາພີ່ນ້ອງເຂົ້າໄປເບິ່ງວ່າງານຢູ່ບ້ານເຮົາຈັດກັນປະມານໃດເນາະ. ແລ້ວກໍມື້ນີ້ກໍຢາກພິເສດໜ້ອຍໜຶ່ງ ເພາະວ່າເປັນງານໝູ່ເນາະ ສ່ຽວຮັກສ່ຽວແພງ ແລ້ວກໍກັບຜູ້ບ່າວເນາະ ຜູ້ບ່າວຕຳຫຼວດເນາະ. ດຽວຊິເປັນແນວໃດເນາະ ນຸ່ນຊິພາພີ່ນ້ອງໄປເບິ່ງຢູ່ພາຍໃນງານ ແລ້ວກໍໜ້າງານ ແລ້ວກໍໝູ່ຄູ່ທີ່ຢູ່ໃກ້ຢູ່ໄກເນາະ ທີ່ແບບວ່າໝູ່ຄູ່ຮັກແພງກັນແບບຢູ່ໄກທີ່ເພິ່ນມາຫາເຮົາຫັ້ນນະ ມີໃຜແດ່ຈັ່ງຊັ້ນນະເນາະ. ຊິພາພີ່ນ້ອງເບິ່ງສາວລາວໃນມື້ນີ້ວ່າ ຜູ້ໃດມັນຈະຄົນສວຍຄົນເລີດເນາະ. ແຕ່ງຕົວຄືແບບຈັດເຕັມຕັ້ງແຕ່ເທົ້າຈັບຫົວນະຄະ ນີ້ປະມານນີ້. ສ້ອຍນີ້ຄືຈັດເຕັມນະ ທຸກງານນະ ນີ້ ນີ້ເນາະ. ອັນນີ້ກໍຄືເຮົາພາກັນມາຢູ່ໜ້າງານແລ້ວ ໝູ່ຄູ່ກໍຄື ສ່ວນຫຼາຍກໍຄືຂີ່ລົດຈັກກໍມີ ຂີ່ລົດໃຫຍ່ກໍມີເນາະ. ອັນນີ້ກໍຈະເປັນພາຍໜ້າງານ ນີ້ກໍຈະປະມານນີ້ເນາະ. ໂອ້ຍ ງາມມາກ. ອັນນີ້ໜ້າງານເນາະ ເປັນງານໃຫຍ່ເນາະ ແຂກຫຼາຍໆ ຈະເປັນຄົນຢູ່ໃນເມືອງເນາະ ເຂົາເຈົ້າມາຫຼິ້ນຢູ່ບ້ານເຮົາ ກໍຄືຝ່າຍເຈົ້າບ່າວເປັນຄົນໃນເມືອງເນາະ. ນີ້ ອັນນີ້ສາວໆຮັບແຂກ ແຕ່ລະຄົນສວຍມາກ ນີ້ເນາະ. ອັນນີ້ແຂກຄົນມາກໍຈະປະມານນີ້ເນາະ ແລ້ວກໍເຈົ້າບ່າວເຈົ້າສາວເນາະ. ອັນນີ້ກໍຈະຝ່າຍເຈົ້າບ່າວເຈົ້າສາວເນາະ ມາຮັບແຂກຮັບຄົນ ຈະປະມານນີ້ ເຈົ້າກໍຈະມາຮັບແຂກຮັບຄົນປະມານນີ້ເນາະ. ແຕ່ລະຄົນ ນີ້ປະມານນີ້ເນາະ. ລຸງດາວເຮົາ ອັນນີ້ກໍຈະເປັນພາຍໃນງານເລີຍເນາະ ກໍຈະປະມານນີ້ ນີ້ເນາະ. ຄົນຈະຄ່ອນຂ້າງຫຼາຍຢູ່ແຫຼະ ໂຕະຫຼາຍ ແຕ່ຄົນຍັງບໍ່ມາເນາະ ເພາະວ່າຍັງບໍ່ຮອດໂມງ. ອັນນີ້ໝູ່ມາກ່ອນເນາະ ໝູ່ຫິ້ວເຂົ້າມາກ່ອນ ນີ້ເນາະ. ອັນນີ້ກໍຄືຈະເປັນແກ້ງໝູ່ເຈົ້າສາວເນາະ ທີ່ມາກ່ອນເນາະ ຫິ້ວເຂົ້າ ຂອງກິນຂອງເຮົາ ມີໜໍ່ ມີໄກ່ ແລ້ວກໍມີໝາກຖົ່ວ ແລ້ວກໍມີທອດຊີ້ນໝູ ແລ້ວກໍໝາກໄມ້ເນາະ. ເຂົ້າຈະຫອມເປັນແບບນີ້ເລີຍ ປະມານນີ້ເນາະ. ຂຶ້ນມາເລີຍ ເນາະ ຖ່າຍຮູບຖ່າຍຫອຍກັນໄວ້ ນີ້ເນາະ. ແລ້ວກໍຍາດພີ່ນ້ອງເພິ່ນມາຫຼາຍຄົນເນາະ. ອັນນີ້ເປັນແມ່ເຈົ້າບ່າວ ນີ້ກຳລັງຂຶ້ນໜ້າເວທີ ກັບເຈົ້າພາບຄົນໜຶ່ງ ເຈົ້າພາບຄົນໜຶ່ງ ທາງຄົນຊ້າຍເນາະ. ໜ້າເວທີຈະມີເປັນໄຟແສງສີ ທາງລູກກອກກະກຽມ ກະກຽມກັນໄວ້ເນາະ. ເຈົ້າພາບ ອັນນີ້ເປັນເຈົ້າພາບ ສອງກັບສອງຝ່າຍ ຄືໄຟແສງສີ ໂອ້ ຍັງແຮງໜ້ອຍໜຶ່ງເນາະ. ອັນນີ້ຈະເປັນຕາກ້ອງເນາະ ຕາກ້ອງຈະແບບຈັດແຈງເນາະ ພາບຫອຍ ເກັບພາບຫອຍເປັນທີ່ລະລຶກ ເປັນຄວາມຊົງຈຳ ໃຫ້ກຽດທັງລູກທັງເຕົ້າ. ແລະ ໃນມື້ນີ້ ເພິ່ນກໍໄດ້ສະຫຼັກຄວາມເປັນໂສດກັນແລ້ວ ຈັບມືຈູງແຂນກັນເຂົ້າສູ່ທາງໜ້າເວທີເນາະ. ແມ່ເຖົ້າເອີຍ ລຸກຂໍຕອນງານໃຫ້ເດີ ຂໍເປັນລູກເປັນເຕົ້ານຳເດີ ຂາຍສິນ ແຕ່ງກາຍໃສ່ເສື້ອສີແດງ ແລະສາວນີ້ໃສ່ເສື້ອສີແດງ ແລະສາວນີ້ໃສ່ເສື້ອສີແດງ ໂອ້ ສົມກັນເດີ ສົມກັນເດີ ລະເດີ Thank you. ເວລາເມົາ ໂອ້ຍ ຄົນຫວຽດ ຄົນຫວຽດ. ຂໍສຽງຄົນເມຍມານຳແດ່ເດີ. ນັ່ງຊິພໍເດີ ໜຶ່ງ ສອງ ໄປ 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 ເຈົ້າສາວ ເຈົ້າສາວ ສາຍຂອງສົ່ງຄົນໂສດໄປແລ້ວ. ເອົາສຽງຄົນມັກດື່ມເບຍ ດື່ມເບຍມັນຂົມ ດື່ມນົມດີກວ່າ.